ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກຄົນເດີ. ມື້ນີ້ກໍມາພົບພໍ້ກັນຄືເກົ່າພີ່ນ້ອງ ທາງຊ່ອງສາວຫຼົງບ້ານນາເດີ. ມື້ນີ້ກໍຊິໄດ້ພາພໍ່ແມ່ພີ່ນ້ອງລົງໄປເອົາບຸນນຳກັນເນາະ ບຸນບ້ານ ບຸນກອງເຂົ້າພີ່ນ້ອງ ບຸນປະຈຳປີເນາະ ມີບຸນກອງເຂົ້າມື້ນີ້ ແລ້ວກະຜ້າປ່າມາຈາກສະກົນນະຄອນພີ່ນ້ອງ. ຕອນນີ້ເຮົາກະຕຽມຖ້າຮັບເພິ່ນຢູ່ເນາະ 11 ໂມງ ຊິເຂົ້າ 12 ໂມງແລ້ວແຫຼະພີ່ນ້ອງ ຊຸເພິ່ນກະຍັງບໍ່ມາຮອດຫັ້ນນະ. ກໍພໍດີສອງເທື່ອນີ້ເນາະ ມາເທື່ອນັ້ນກະມາແລ້ວ ເທື່ອນີ້ກະມາອີກ ກະຫຼາຍໆຄົນກໍໜ້າຈະເຫັນຫຼາຍຊ່ອງເນາະ ມື້ນີ້ເປັນສິບເປັນຊາວພຸ້ນແຫຼະ ເພາະວ່າບ້ານເຮົາຫຼາຍຄົນເນາະ. ກະມື້ນີ້ບໍ່ໄດ້ອອກນາ ຖ້າຮັບບຸນພີ່ນ້ອງ ຖ້າພາພໍ່ແມ່ພີ່ນ້ອງໄປເອົາບຸນນຳກັນເນາະ. ກະເຮົາກໍຊິໄດ້ລົງກັບຄອບຄົວເຮົານີ້ແຫຼະ ກະພໍດີມີຫຼານນ້ອຍເພິ່ນມາຫຼິ້ນນຳພ້ອມມື້ນີ້ ກະຄືໄປບຸນມື້ນັ້ນແຫຼະ. ມານີ້ ມາ ມານີ້ ບ່າວຜູ້ໄທນ້ອຍ ສະບາຍດີຊະ ນະໆໆ ສະບາຍດີນະແມ່ລິງນະ ໄວໆ ສະບາຍດີ ສະບາຍດີ FC ເອີຍ. ເວົ້ານະແມ່ ຈະລົງເອົາເງິນຄືນໄດ໋. ບໍ່ໃຫ້ເງິນຊື້ໝາກກະປຸ້ງໄດ໋. ອ່ານແມ່ລູກ ສະບາຍດີດູ ຂີ້ດື້ພີ່ນ້ອງ ຕາແຕກນີ້ ເຫັນບໍ່ ຄຸມຕານີ້ດຳຄືລືຢູ່ ແລະຫົວນີ້ກະບາດ ຫົວແຕກ ຫຼານຫົວແຕກ. ກະໄປພີ່ນ້ອງ ລົງນຳກັນເນາະ. ຕອນນີ້ກະຕຽມຊິລົງຢູ່ເນາະພີ່ນ້ອງ ລົງທຶນຂາດໂຮງຮຽນຊ່ຳໃດນີ້. ສາວມາໂຊຊິຊາບ ສາວມາໂຊ. ອັນນີ້ຊິເປັນເອື້ອຍຂອງເຮົາເອງພີ່ນ້ອງ ເອື້ອຍຄິງໆນີ້ແຫຼະ ເອົາແພອັດປາກອອກດູ ຢ່າເຫັນແຂ້ວເຢິນ. ເພິ່ນກະຄິດຢາກສ້າງຊ່ອງຫັ້ນແຫຼະພີ່ນ້ອງ ຕອນນີ້ກະກຳລັງອັນນັ້ນຢູ່ເນາະ ຊື່ຊ່ອງວ່າແນວໃດ? ສາວລິງບ້ານພີນເນາະພີ່ນ້ອງ ກະຝາກໄປຕິດຕາມເພິ່ນແດ່ເດີພີ່ນ້ອງ. ກະແບບຢູ່ບ້ານເຮົາກະຈັກຊິເຮັດອີ່ຫຍັງຫັ້ນນະ ຍາກລູກຍາກຫຼານແດ່ ບໍ່ໄດ້ຢາກໄປຫາເງິນກະຄາອັນນີ້ແຫຼະນີ້ ຄາໝານ້ອຍ ຫົວອີກ. ກະເພິ່ນກະວ່າຢາກເຮັດເນາະ ພໍມີລາຍໄດ້ເຂົ້າມາຫັ້ນແຫຼະ ເພາະວ່າບ້ານເຮົາເງິນນາເຟີ້ພີ່ນ້ອງ ເຄື່ອງຂອງກະແພງ ຈັກຊິໄປຫາອີ່ຫຍັງແຫຼະ ຢາກໄປຫາເງິນຢູ່ໄທກະນີ້ ເຊີນ ໃຫ້ແມ່ລິງໄປບໍ່ ຫາເງິນຢູ່ໄທ? ບາຍບາຍ ໄປບໍ່? ໃຫ້ໄປບໍ່? ເພິ່ນອາຍກ້ອງເດີພີ່ນ້ອງ ແຕ່ກໍຍັງບໍ່ທັນໄດ້ລົງຄລິບເດີພີ່ນ້ອງ. ສາວລິງບ້ານພີນ ວັນ ສາວລິງ ແລ້ວກໍເວັ້ນວັກ ແລ້ວກໍບ້ານພີນເນາະ ກໍຝາກເຂົ້າໄປຕິດຕາມແດ່. ລົງຄລິບມື້ໃດກໍຄືຊິ ຫາກຍັງບໍ່ທັນໄດ້ລົງຄລິບເນາະ ຕອນນີ້ກຳລັງຊິສ້າງ ສ້າງແລ້ວພີ່ນ້ອງ ແຕ່ຍັງບໍ່ທັນມີຄລິບລົງ. ກະໄປເນາະ ບັດນີ້ລົງໄປເບິ່ງບຸນບ້ານເຮົາວ່າຊິມີຫຍັງແດ່. ກະໜ້າຈະມີສ່ຳມື້ນະຫັ້ນແຫຼະ ມີແຕ່ຮ້ານໝາກກະປຸ້ງຢ່າງດຽວ. ປະປະ ໄປເດີ ໄປເດີ. ບຸນບ້ານເຮົາກະບໍ່ມີຫຍັງຫຼາຍພີ່ນ້ອງເອີຍ ມີສອງຮ້ານອີກແຫຼະ ຊ່ວງໜ້າກະສອງຮ້ານເນາະ. ໝານ້ອຍນີ້ແລ່ນໃສ່ຂອງຫຼິ້ນອີກແລ້ວ. ແມ່ພາປ້ອນກັບປ້ອນນະ ຜູ້ນີ້ກະງາມ. ພີ່ນາຊວນມາຍິງປືນພີ້ ມາພີ້. ໝາກກະປຸ້ງພີ່ນ້ອງ. ຮະ ພໍ່ໃຫຍ່ອັນນີ້ອີກແຫຼະ. ບີບດີມາ ເອີ ບີບດີມາ. ໂອ້ຍ ຈະແມ່ນມາຂາຍ ຈະຢູ່ພັນໃດກໍພໍ່ໃຫຍ່? ຮະ? ບໍ່ ທອດ 15 ຫຼັກ 35. ອ້າວ ກໍທອດ 15 ກ່ຽວກັບເສຍ ເອົ້າ ເນາະ ບໍ່ໄດ້ເວົ້າກັບເຮົາ. ຈະຢູ່ບ້ານໃດກໍພໍ່ໃຫຍ່? ຄົນລະເວົ້າກັບລູກຄ້າ. ອ້າວ ກໍລາວລະມາຊຸດໜຶ່ງ ເອົານັ້ນແຫຼະ ລືມຖາມ ຕອບ ບອກແມ່ເນາະ ເນາະ ມັນຊິບອກ ບໍ່ ພໍ່ໃຫຍ່ກໍບໍ່ບອກບ້ານ ອັນນີ້ ໃຫ້ມັນໄດ້ ນັ້ນ ຕົກອີກແລ້ວ ເຮົາໂລດ ລູກປືນໄດ້ຕົກຫາ ຊຸມເຮົາວ່າຊິມາອຸດໜູນຍິງປືນ ເພິ່ນບໍ່ບອກຊື່ບ້ານ. ທາງລົດພຸ້ນເຂົາໂຕນຄອນໄປເບິ່ງ ອີຫຍັງ ນີ້ທາງລົດ ເຂົາເຮັດຫຍັງຫັ້ນ? ໂຕນຄອນ ເຮັດຫຍັງຫັ້ນນະ? ຫຼິ້ນໝາກກະລັອກ. ໂອ້ຍ ສາເອີຍ ເອີ ໂຕນຄອນ ເປີດນາງເຕີຍນະ ອັນນີ້ຈົນບໍ່ຈື່. ສະບາຍດີພີ່ນ້ອງ ມາແລ້ວຫຼິ້ນເດັກນ້ອຍ. ຢືນແຕ່ເຫິງແລ້ວບໍ່ໄດ້ຈື່ເດ້. ຍິງໆ ໂຊຝີມືດູ ໂຊສະເຕັບ. ປືນນີ້ ປືນອັນນີ້ບໍ່ແຮງເດີ. ປືນບໍ່ແຮງ ບໍ່ຍອມຮັບອີກວ່າໂຕຍິງບໍ່ແມ່ນ. ບໍ່ຍອມຮັບແລ້ວ. ລອງ ລອງ. ຢ່າວ່າ ເຂົາເປະ ນີ້ ຍິງບໍ່ຖືກເອງ. ລູກລະພັນ. ໂອ້ ມັນດອນໃສ່ຕາຕົວເອງນະ. ໄດ້ປາຜູ້ນັ້ນໄດ້ນ້ຳໂຊກບໍ່ໃຫຍ່ ໝານນັ້ນເລີຍ. ຕອນນີ້ສຸເພິ່ນກໍໄດ້ມາຮອດຫຼັກ 35 ແລ້ວພີ່ນ້ອງ ເຮົາກໍໄດ້ຕຽມຕົ້ນໄວ້ຖ້າເນາະ. ຕົ້ນນີ້ກໍມາຈາກອັນນັ້ນ ລົ້ມເບິດເລີຍແມ່ ລົ້ມແລ້ວ. ມາຈາກສະຫວັນນະເຂດເນາະ ຂອງລຸງເຮົາເອງ ເພິ່ນໄດ້ເອົາມາ ແລ້ວກະຂຽນຊື່ ແລ້ວກະໃຫ້ເຮົາເອົາໄປແຫ່ເນາະ. ອີກບໍ່ດົນເພິ່ນກະຊິມາຮອດແລ້ວພີ່ນ້ອງ ຕອນນີ້ຮອດຫຼັກ 35 ແລ້ວ. ເຮົາກະຕຽມຕົ້ນໄປແຫ່ນຳເພິ່ນກ່ອນ. ເຊີນໜ້າມາກຸ້ງເຈົ້ານີ້ ເອົາ ເອົາໄດ້ ລົມມັນແຮງພີ່ນ້ອງ ຫັ້ນນະ ລົມໄປເລີຍ. ຕຽມເນາະ ຕອນນີ້ກໍຕຽມແຫ່. ຕອນນີ້ກໍມາແລ້ວເນາະພີ່ນ້ອງ ຖ້າກໍດົນເຕີບເນາະ. ໂອ້ ມາແລ້ວເດີພີ່ນ້ອງ. ເພງກໍພໍເພງພີ່ນ້ອງ ຈັກວ່າກໍຊິຕິດລິຂະສິດເພິ່ນກໍບໍ່ຮູ້ຄືກັນເນາະ. ຊ້າລົດຢຽບຄັນເດີ ເອົາແມ່. ສະບາຍດີ. ຫຼວງຕາ. ເພິ່ນກໍໄດ້ຂຶ້ນໄປຕ້ອນຢູ່ໜ້າທາງພຸ້ນແຫຼະພີ່ນ້ອງ. ເພິ່ນຍັງຖ່າຍຄລິບຢູ່ເນາະ. ໄປເລີຍ. ສ່ຳເອົາບຸນເນາະ. ຮະ? ຜູ້ສາວພີ່ນ້ອງ ສາວຢູທູບນ້ອງໃໝ່ ສາວໄກ່ ສາວ ໂອ້ຍ. ກະເດັນມາ ມາຫາເກັບເງິນ. ນີ້ຂະໜົມນີ້. ສາທຸເດີ ຂໍໃຫ້ດີມີແຮງເດີ ອາຫູພຸດໂທ ອາຫູທຳໂມ ອາຫູສັງໂຄ ຄຸນພະພຸດທະເຈົ້າ ເປັນທີ່ເພິ່ງຂອງເຮົາ ອາຫູສັງໂຄ ຄຸນພະສັງຄະເຈົ້າ ເປັນທີ່ເພິ່ງຂອງເຮົາ ໃຜວ່າສ້າງ ໂຄເຢັບ ຊາເຢັບ ໂຄເຢັບ ຊາເຢັບ ເອົາບຸນເອົາ. ຕອນນີ້ກໍແລ້ວແລ້ວເນາະພີ່ນ້ອງ ແຫ່ແລ້ວລຽບຮ້ອຍເລີຍ ຄົບສາມຮອບ ກະຊິເພິ່ນກໍພາກັນຫຼັ່ງຂຶ້ນເມືອໄດ້ແຫຼະ ຂ້ອຍກໍເອງກໍຊິຂຶ້ນແຫຼະພີ່ນ້ອງ ຫິວເຂົ້າ ຄ່ຳແລ້ວເນາະ ກະປະມານຕອນແລງໆ ເພິ່ນກໍຊິໄດ້ພາກັນຈົກສະຫຼາກພີ່ນ້ອງ ກະໄດ້ຍິນສາວແມງປໍເວົ້າວ່າ ໃຫ້ແຕ່ເດັກນ້ອຍຈົກວ່າ ໃຫ້ແຕ່ເດັກນ້ອຍຈົກ ຜູ້ໃຫຍ່ກໍຄືຊິຂຶ້ນເມືອແລ້ວແຫຼະ ຂ້ອຍກໍບໍ່ຖ້າໄດ້ເນາະ ເພາະວ່າເຮົາໃຫຍ່ແລ້ວພີ່ນ້ອງ ກໍບໍ່ໄດ້ຈົກ ກະສຳລັບຄລິບນີ້ກໍພາພໍ່ແມ່ພີ່ນ້ອງລົງມາເອົາບຸນນຳກັນເດີ ກະຊິໄດ້ຂໍຈົບຄລິບເອົາໄວ້ສ່ຳນີ້ ຝາກກົດໄລກົດແຊກົດຕິດຕາມ ແລະເປັນກຳລັງໃຈໃຫ້ສາວລົງມານາແດ່ເດີພີ່ນ້ອງ ກະບຸນບ້ານເຮົາກໍບໍ່ຄ່ອຍມີຫຍັງຫຼາຍ ສ່ຳນັ້ນແຫຼະພີ່ນ້ອງ ຮ້ານຄ້າກະ ສຳລັບຄລິບນີ້ກໍໄປແລ້ວເດີພີ່ນ້ອງ ສະບາຍດີ.